ກາບສະບາຍດີເບິດສູ່ຜູ້ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະບໍ່ໄດ້ເຂົ້າປ່າ ຫຼືວ່າເຂົ້າໄຮ່ ຍັງຢູ່ບ້ານນີ້ແຫຼະ. ເລື່ອງບາງເລື່ອງນີ້ເຮົາບໍ່ເຂົ້າປ່າເຂົ້າໄຮ່ກະແມ່ນເຮົາຖືກບາດເຈັບ ບາດເຈັບນີ້ ໄມ້ມັນສຽບມື ຈົນຊິສອດຂ້າງມືນີ້ ມັນສຽບແຕ່ຂ້າງນີ້. ເລື່ອງບາງເລື່ອງທີ່ໄມ້ຖືກສຽບມືນີ້ ກະເຮົາໄປແປງຈັກໄດໂມ ຫຼືວ່າໄປສ້ອມຈັກໄດໂມ ມື້ວານນີ້ໄປກັບນ້ອງໆ ຄິດວ່າຊິໄດ້ໃຊ້ໄດ້ໄຕ້ ແຕ່ເອົາໄປເອົາມາກະບໍ່ໄດ້ໃຊ້ຄືເກົ່າ. ເຮົາໄປແປງຈັກໄດໂມຫັ້ນ ກະຖືກທໍ່ ທໍ່ທີ່ເຮົາເກັບນ້ຳມັນຫຼຸດ ກະເລີຍຂ້ອຍຄິດວ່າຊິຂຶ້ນໄປເອົາທໍ່ທີ່ມັນຫຼຸດຫັ້ນມາຕໍ່ໃສ່ກັນ ແຕ່ວ່າດິນມັນປຽກຊຶມ ເພາະວ່າມື້ວານນີ້ກະຝົນຕົກແດ່ຊ່ວງຕອນທ່ຽງ ເຮົາມາແປງຕອນແລງ ກະເລີຍມັນມື່ນ ຖືກມັນພະລາດ ກະເລີຍຖືກເອົາມືຂ້າງນີ້ໄປຈັບໃສ່ໄມ້ ທ່ອນໄມ້ໃຫຍ່ສ່ຳນີ້ ພໍດີເຮົາຈັບກະບໍ່ຢູ່ ທ່ອນໄມ້ຫັ້ນສຽບໃສ່ມື ສຽບແລ້ວກະມັນຄ້າງເລີຍຢູ່ໃນ ເພາະວ່າໄມ້ທີ່ແບບວ່າມັນຕາຍມັນແຫ້ງ ມັນກະເວລາມັນສຽບມັນກະຫັກເລີຍຢູ່ໃນ ເອົາອອກຍາກສຸດ. ມື້ວານນີ້ກະເກືອບເອົາອອກບໍ່ໄດ້ ເກືອບເອົາອອກບໍ່ໄດ້ ແຕ່ວ່າມີຄົນໃນບ້ານ ແບບວ່າຄົນທີ່ໃຈກ້າແດ່ ກະສ່ຳແພດຄືກັນໃດຜູ້ນັ້ນ ເພິ່ນຕັດສິນໃຈເອົາມີດດ້າມມາປາດມືຂ້ອຍ ລາວປາດ ແລ້ວກະເອົາແໜບລູກນວດມາໜີບໃສ່ໄມ້ທີ່ມັນຄາໃນນີ້ ໜີບແລ້ວກະດຶງອອກ ເກືອບເອົາອອກບໍ່ໄດ້ ມັນຈັບແໜ້ນຂະໜາດໃສ່ຊີ້ນ ແຕ່ວ່າເພິ່ນກະຊູຊີ ເພິ່ນຈົນເອົາອອກໄດ້. ຖ້າວ່າເຮົາເອົາອອກບໍ່ໄດ້ນີ້ແຮ່ງເຈັບກວ່າເກົ່າ ອັນນີ້ແຄ່ແນ່ເຮົາເອົາອອກໄດ້ ກະມີແຕ່ທາຢາ ໃສ່ນ້ຳມັນມວຍທາ ເພື່ອບໍ່ໃຫ້ມັນເຈັບປານໃດ. ແຕ່ວ່າຄືນນີ້ກະນອນບໍ່ຄ່ອຍຫຼັບປານໃດ ແບບວ່າມັນເຈັບແຮງຫັ້ນແຫຼະ ເຮົາຫຼັບແຕ່ວ່າຫຼັບບໍ່ສະໜິດ ແບບວ່າຫຼັບຕື່ນຫຼັບຕື່ນ ຮູ້ສຶກວ່າປວດມືເລີຍ ເລືອດກະອອກຫຼາຍມື້ວານນີ້. ເອົາທາໃສ່ນ້ຳມັນມວຍ ເຮົາກຳນີ້ແຫຼະມັນຍາກ ຈັບບາຍສິ່ງຂອງນີ້ຍາກ ສົງໄສມັນຖືກເສັ້ນ ນິ້ວກ້ອຍນີ້ ແບບວ່າເຮົາກຳຍາກໆໜ້ອຍໜຶ່ງ. ສົງໄສດົນແລ້ວເຮົາຊິບໍ່ໄດ້ອອກໄປເຮັດວຽກ ເພາະວ່າຊິກຳອັນນີ້ກະບໍ່ໄດ້ ກຳບໍ່ໄດ້ ເຈັບແຮງ ໃຊ້ແຕ່ເບື້ອງນີ້ ເບື້ອງຊ້າຍ ເບື້ອງຂວານີ້ບໍ່ໄດ້. ສ່ຳຊາມັນຊິດີ ປະມານ 1 ອາທິດ ຫຼືວ່າ 2 ອາທິດ ເຮົາຈຶ່ງສາມາດໄປເຮັດວຽກໄດ້. ແຮງມັນຖືກບ່ອນທີ່ເຮົາຍືດ ເຮົາກຳ ແຮງມັນດີຍາກ. ແລະ ເຄື່ອງຂອງທີ່ພີ່ເດສົ່ງມາໃຫ້ ເຮົາກະເກັບໄວ້. ແຜນການຄິດວ່າຊິພານ້ອງໆໄປນອນປ່ານອນຫ້ວຍ ອອກຫາກິນ ເພາະວ່າມີອຸປະກອນການຫາກິນຄົບແລ້ວ ຫຼືວ່າອັນເຄື່ອງບ່ອນນອນບ່ອນຢູ່ກະຄົບແລ້ວ ແຕ່ເອົາໄປເອົາມານີ້ຖືກບາດເຈັບ ກະເລີຍໂຈະໄວ້ເນາະ. ເມື່ອໃດມືເຮົາຫາຍດີ ເຮົາຊິລຸຍເຂົ້າປ່າອອກຫາກິນ. ແຕ່ວ່າຕາມເຮົາຄິດນີ້ ຮອດເດືອນ 5 ເດືອນ 6 ຫຼືວ່າເດືອນ 7 ນີ້ເປັນຊ່ວງລະດູຝົນອີກ ເຂົ້າປ່າເຂົ້າຫ້ວຍນີ້ກໍຍາກ ອອກຫາກິນຍາກ ເພາະວ່ານ້ຳຫຼາຍ. ອີກຢ່າງກະຝົນຕົກຕະຫຼອດ ການໃຊ້ຊີວິດໃນປ່າກໍຄ່ອນຂ້າງຍາກ. ຖ້າວ່າຊ່ວງນີ້ເຮົາໄປຍັງໃຊ້ໄດ້ຢູ່ເນາະ ກາງເວັນນີ້ບໍ່ຕົກ ສ່ວນຫຼາຍມັນຕົກແຕ່ຕອນແລງ ຕອນແລງ. ຖ້າວ່າຊ່ວງໜ້າຝົນນີ້ ບາງທີກາງເວັນກໍຕົກຕະຫຼອດ. ວັນນີ້ກໍຜູ້ດຽວຂ້ອຍນີ້ແຫຼະຍັງຢູ່ເຮືອນ ພໍ່ແມ່ ແລ້ວກະນ້ອງໆເຂົາກະເຂົ້າໄຮ່ເບິດທຸກຄົນ ເພາະວ່າຊ່ວງນີ້ເຮົາກໍເລີ່ມເສຍຫຍ້າໄຮ່ແລ້ວ ຫຍ້າສວນມັນເຮົາກໍເສຍແລ້ວ ເຮົາໄດ້ເສຍຫຍ້າໄຮ່ຕໍ່ອີກ. ເວົ້າລວມແລ້ວນີ້ ວຽກຂອງເຮົານີ້ບໍ່ມີວັນສິ້ນສຸດ ເຮັດແລ້ວອັນນີ້ນີ້ຍັງອັນນັ້ນອີກ ຕ້ອງໄດ້ເຮັດສືບຕໍ່ ແບບວ່າບໍ່ມີເວລາໃດທີ່ເຮົາໄດ້ພັກໄດ້ຜ່ອນ ເຮັດວຽກຕະຫຼອດ ຍົກເວັ້ນແຕ່ຊ່ວງເຈັບຊ່ວງເປັນ ເຮົາຈຶ່ງໄດ້ຢູ່ບ້ານ. ສຳລັບຢາທີ່ເຮົາໃຊ້ ມີແຕ່ຢາອັນນັ້ນລ້າງບາດນີ້ແຫຼະ ທີ່ອັນຫຼວງພໍ່ຈັກກຣີເພິ່ນຝາກມາໃຫ້ຕັ້ງແຕ່ດົນແລ້ວ ແຕ່ວ່າເຮົາອ່ານເບິ່ງອັນນັ້ນ ຢາຊະນິດທີ່ເຮົາໃຊ້ອັນນີ້ ມັນໝົດອາຍຸແລ້ວ ແຕ່ວ່າບໍ່ມີຢາແນວອື່ນ ກໍເລີຍທາໄປໃສ່ຊະ. ໝົດອາຍຸແລ້ວເຮົາກະຊິຖິ້ມກະເສຍດາຍ ຢາມັນຍັງຫຼາຍ ແບບວ່າເຮົາບໍ່ຄ່ອຍໄດ້ໃສ່ປານໃດ ຢາອີ່ຫຍັງແຫຼະ ອັນໂກນ ໂຕເຮົາລ້າງບາດ ໂຕມັນແສບ ລ້າງທຳອິດ ແລ້ວກະເປຕາດິນ ເປຕາດິນໂຕສີເຫຼືອງຫັ້ນ ບໍ່ເປັນຫຍັງ ໂຕນັ້ນມັນບໍ່ແສບ. ແລ້ວກະເຮົາທານ້ຳມັນມວຍອີກ ທານ້ຳມັນມວຍໃສ່ເພື່ອບໍ່ໃຫ້ມັນປວດແຮງ. ຖ້າວ່າເຮົາບໍ່ທານ້ຳມັນມວຍນີ້ປວດຂະໜາດເລີຍ. ອັນນີ້ແທ້ໆມັນເຢັນ ເພາະວ່າເຮົາໄດ້ທາ ເຮົາທານີ້ຕອນເຊົ້າເທື່ອໜຶ່ງ ແລ້ວກະຕອນທ່ຽງອີກເທື່ອໜຶ່ງຄ່ອຍມາທາ. ເມື່ອເຮົາຮູ້ສຶກວ່າມັນປວດ ເຮົາກະເຊັດອອກ ເຊັດອອກໂຕເກົ່າ ເອົາໂຕໃໝ່ມາທາອີກ. ເຈັບແຮງ ມັນເປັນຮູເລີຍ ໄມ້ທີ່ມັນສອດຮອດນີ້ ມັນເປັນຮູແຕ່ນີ້ ຢ້ານວ່າມັນເປັນໜອງຢູ່ໃນ ໄມ້ທີ່ເພິ່ນເອົາອອກມື້ວານນີ້ກະໃຫຍ່ ລຸ່ມນິ້ວກ້ອຍຂ້ອຍ ລຸ່ມນິ້ວກ້ອຍ ຄວາມມັນໃຫຍ່ ມັນສອດຈົນເຮົາເຫັນຂ້າງນອກ ໄມ້ທີ່ມັນສອດ ມັນຄາຢູ່ນີ້ ໃຫຍ່ຂະໜາດ ແຕ່ເພິ່ນສາມາດດຶງອອກໄດ້. ໂອ້ຍ ແບບນີ້ນີ້ສົງໄສຊິໄດ້ຢູ່ບ້ານດົນ. ອັນນີ້ຢາທີ່ເຮົາລ້າງມື້ວານນີ້ ເຮົາລ້າງທຳອິດ. ອັນນີ້ແຫຼະ ວັນເດືອນປີຜະລິດ ແລ້ວກະວັນເດືອນໝົດອາຍຸ ວັນທີ 26 ເດືອນ 4 ປີ 2024 ໝົດອາຍຸ. ວັນທີຜະລິດແມ່ນ 26 ເດືອນ 4 ປີ 2021 ແອລກໍຮໍ 70 ເປີເຊັນ. ເສຍດາຍເນາະ ຍັງຫຼາຍ ແຕ່ວ່າມັນໝົດອາຍຸສາກ່ອນ. ແລ້ວກະສຳລີອີກ ສຳລີທີ່ເພິ່ນຝາກມາໃຫ້ດົນແລ້ວ ມັນລົງສ່ຳນີ້ ເຮົາກະໃຫ້ອັນມີຄົນໃນບ້ານ ແບບວ່າເຂົາຖືກບາດເຈັບບາດແຜ ເຮົາກະໃຫ້ເຂົາເຈົ້າລ້າງເນາະ. ເປຕາດິນ ຢາເຫຼືອງ ໂຕນີ້ແຮງຄັກ ອັນນີ້ ວັນທີ 27 ເດືອນ 11 ປີ 2018 ວັນຜະລິດ ແລ້ວກະວັນໝົດອາຍຸແມ່ນ 26 ເດືອນ 11 ປີ 2022. ກັບໄວ້. ຖ້າວ່າເຮົາໃຊ້ເຄື່ອງທີ່ໝົດອາຍຸອັນນີ້ນີ້ ບໍ່ຮູ້ວ່າມັນຈະໄດ້ຜົນຫຼືບໍ່ ຫຼືວ່າມັນຈະເຮັດໃຫ້ເສຍຕໍ່ສຸຂະພາບຂອງເຮົາຫຼືບໍ່ເນາະ. ຖ້າວ່າມັນເສຍຕໍ່ສຸຂະພາບ ກໍພີ່ໆສາມາດຄອມເມັນບອກໃນໃຕ້ຄລິບ ເພື່ອເຮົາຈະຢຸດການໃຊ້ຢາອັນນີ້ເນາະ ເອົາໄປຖິ້ມ. ຖ້າວ່າມັນໃຊ້ບໍ່ໄດ້ກໍເອົາໄປຖິ້ມ. ແລ້ວກໍສຳລັບຄລິບນີ້ກໍມີແຕ່ເຮົາມາລາຍງານກ່ຽວກັບອາການບາດເຈັບຂອງມືເຮົານີ້ແຫຼະ. ຖ້າວ່າມັນດີໄວ ເຮົາກໍມີໂອກາດໄດ້ອອກໄປເຮັດວຽກເຮັດງານ, ຖ້າວ່າມັນດີຊ້າ ແຕ່ທຸກຄົນຕິດຕາມເບິ່ງຫັ້ນແຫຼະເນາະ ວ່າເຮົາຊິໄດ້ເຮັດວຽກຫຍັງແດ່ຢູ່ບ້ານ. ແລະ ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນທີ່ຄອຍຊັບພອດມາຕະຫຼອດ, ຄອຍໃຫ້ກຳລັງໃຈມາຕະຫຼອດ, ສົ່ງເຄື່ອງຂອງແກ່ຄອບຄົວຂອງເຮົາ ຫຼືວ່າຈະເປັນເງິນ. ຈັ່ງໃດກໍຂໍຂອບໃຈຫຼາຍໆ ຫຼືວ່າຂອບຄຸນມາກໆ. ແຕ່ເຮົາກໍບໍ່ມີຫຍັງຊິຕອບແທນ, ມີແຕ່ຊິສົ່ງຄຳຂອບອົກຂອບໃຈຫັ້ນແຫຼະເນາະ. ແລະ ຢາກຂໍອວຍໄຊພອນໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂອບຄຸນຫຼາຍໆ ທີ່ໃຫ້ກຽດເຂົ້າມາເບິ່ງມາຊົມຊ່ອງຂອງເຮົາ. ບາຍບາຍ, ພົບກັນໃນຄລິບຕໍ່ໄປ ວ່າເຮົາຈະໄດ້ເຮັດວຽກຫຍັງ.